ມີທັງພະຄູວິໄນທອນ ສະຫວັດຍານະພາໂລ ເປັນປະທານ, ສົມເດັດສີມົງຄຸນມັງຄະລາຈານ ຄຳແດງ ໂຊຕິທຳໂມ, ສົມເດັດລູກແກ້ວສີສິງທອງ ພູຄຳໄພ ຈາລຸມະໂນ, ສົມເດັດພະທຳມະລັດຕະນະ ທຳມະລັງສີ ສຸດາລົດ. ຂໍຖວາຍພະພອນ ທຸແມ່ເຈົ້າຍິງດາລາ ວັນສະຫວ່າງ ພ້ອມດ້ວຍລາຊະວົງລ້ານຊ້າງຮົ່ມຂາວ, ລາຊະວົງຈຳປາສັກ, ລາຊະວົງພວນ ພ້ອມດ້ວຍພະຍາດຕິວົງທຸກໆພະອົງ. ຂໍຈະເລີນພອນອອກຕົນຍາດໂຍມທຸກໆທ່ານ. ຂ້ານ້ອຍ ອາດຕະມາພາບ ສາທຸຂຸຍ ລັດຕະນະໂສໂຕ ໄດ້ຖືກມອບໝາຍຈາກຄະນະສົງ ໃຫ້ມາອ່ານຊີວະປະຫວັດຫຍໍ້ເປັນພາສາລາວ ຂອງສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ. ສົມເດັດພະອຸບາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ເກີດໃນວັນທີ 4 ກໍລະກົດ ພຸດທະສັກກະລາດ 2484 ຄ.ສ. 1940 ທີ່ບ້ານນ້ຳງາ ເມືອງນ້ຳບາກ ແຂວງຫຼວງພະບາງ ປະເທດລາວ. ໃນໄວເຍົາເມື່ອເດືອນມິຖຸນາ ພຸດທະສັກກະລາດ 2500 ປີ ຄ.ສ. 1957 ໄດ້ບັນພະຊາເປັນສາມະເນນເມື່ອອາຍຸແຕ່ຍັງເຍົາໄວ ທີ່ວັດໃໝ່ສຸວັນນະພູມາລາມ ນະຄອນຫຼວງພະບາງ ແລະ ເມື່ອອາຍຸຄົບ 20 ປີ ໄດ້ຮັບການອຸປະສົມບົດເປັນພະພິກຂຸສົງທີ່ວັດໃໝ່ສຸວັນນະພູມາລາມ ນະຄອນຫຼວງພະບາງ ໂດຍມີສົມເດັດພະສັງຄະລາດ ຍອດແກ້ວ ພຸດທະຊິໂນລົດ ບຸນທັນ ທຳມະຍາໂນ ສົມເດັດພະສັງຄະລາດລາວອົງສຸດທ້າຍ. ຫຼັງຈາກນັ້ນ ສະຫຼຸຍາໄດ້ລົງມາຈຳພັນສາຢູ່ທີ່ວັດດົງຫ້ຽງ ນະຄອນຫຼວງວຽງຈັນ ເປັນເວລາ 2 ປີ. ຕໍ່ມາເພິ່ນໄດ້ໄປສຶກສາຕໍ່ທີ່ມະຫາວິທະຍາໄລສົງ ທີ່ມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ປະເທດໄທ ແລະ ໄດ້ປະລິນຍາຕີ. ຫຼັງຈາກນັ້ນໄດ້ໄປສຶກສາຕໍ່ອີກ 3 ປີ ຢູ່ທີ່ປະເທດສີລັງກາ ກ່ອນຈະເດີນທາງໄປຍັງນະຄອນນິວເດລີ ປະເທດອິນເດຍ. ຫຼັງຈາກການປ່ຽນແປງການປົກຄອງໃນປະເທດລາວ ໃນປີພຸດທະສັກກະລາດ 2518 ຄ.ສ. 1975 ສົມເດັດພະອຸປາລີເມທີຈານ ຈັນທີ ຈັນທະວັງໂສ ສຸພັນທະວົງ ຈຳຕ້ອງອອກຈາກມາຕຸພູມ. ຈາກນັ້ນໄດ້ຮັບການຕ້ອນຮັບ ແລະ ພຳນັກຢູ່ປະເທດຝຣັ່ງ. ໄດ້ສືບຕໍ່ພາລະກິດທາງສາສະໜາ ແລະ ທາງຈິດວິນຍານ, ໄດ້ເຜີຍແຜ່ພຸດທະສາສະໜາໃນປະເທດຝຣັ່ງ